ພິ່ນກໍຕັ້ງໃຈຟັງແທ້ເດ້ ເນາະ. ເພິ່ນກໍຕັ້ງໃຈຟັງນະ. ເປັນເສືອ ເປັນສັດ ກໍສາມາດເຮັດບຸນໄດ້ເດີ ແຕ່ວ່າບໍ່ສາມາດບັນລຸນິບພານໄດ້. ທີ່ເຮົາມາເກີດເປັນເສືອ ຍ້ອນເປັນເວນເປັນກຳ. ເຮົາມາເກີດເປັນສັດເດຍລະສານ ຍ້ອນເປັນເວນເປັນກຳ. ເບິດຈາກຊາດນີ້ແລ້ວ ແລະເຮົາເຮັດເອົາບຸນນະ. ເປັນເສືອກະເຮັດບຸນເຮັດກຸສົນໄດ້. ເມື່ອເພິ່ນເຮັດບຸນເຮັດກຸສົນກະອະນຸໂມທະນາສາທຸບຸນນຳເພິ່ນ. ເຮີ້ຍ ເຮີ້ຍ ເອົາໄມ້ຂ້ຽວບໍ່? ມີແຕ່ໂຕໃຫຍ່ໆ ໄປເຫັນໃນປ່າຢູ່ເນາະ. ຈະຊິແລ່ນໄປທາງໃດ? ໄປທຸດົງນີ້ ໂອ້ຍ ພໍແຮງເລີຍເນາະ. ຢ່າເວົ້າຊະລະ. ຄັນແມ່ນໄປທຸດົງໄປພໍ້ຫຍັງຊີ້ ໄດ້ຍິນແຕ່ຕຳນານພໍ່ແມ່ຄູບາອາຈານທຸດົງນີ້ແຫຼະ ວ່າໄປພໍ້ເສືອ ເພິ່ນວ່າສ່ຳກັບງົວລຸ້ນ ສ່ຳກັບ ມາໃຫ້ລູບຫົວນະ. ດຽວມັນຍື່ນມືມາ. ໂອ້ ໃຫ້ລູບຫົວນະ. ເສືອສາມໂຕສີກາເອົາມາປ່ອຍ ຈົວນ້ອຍເຫັນແລ້ວພັດຮັກແພງ. ເອີຍ ຍ່າຄູເຖົ້າຮ້ອງສຽງພັດວ່າ ໃຫ້ຮີບເອົາມີດພ້າມາຟັນຂ້າຢ່າສຸເຂຍ. ແຮັບເດ້. ໂອ້ ແມ່ນເດ້ນະ ຊ້ອນມືເຂົ້າໄປເດ້. ຢ່າເດີ ສວບປັບເດີ ພໍແຮງເດ້ເນາະ. ໂອ້ຍ ເປັນໂຕຈັ່ງຊີ້ ຜູ້ຂ້າຫາກະເຫັນໂຕຈັງໆ ໂຕເສືອ. ໂອ້ ມັນເປັນຕາຮູ້ເນາະໂຕນີ້. ເຮີ້ຍ ເປັນຕາເອົາມາລູບຫົວຫຼິ້ນເນາະ. ເຮີ້ຍ ບໍ່ ຖ້າຄືຕ່າງປະເທດເຂົາລ້ຽງແບບມັນຮູ້ເດ້. ເຮີ້ຍ ນ້ຳລາຍ ແມ່ນເດ້ເນາະ. ມາ ມາພີ້ເນາະ. ແຕ່ເຮົາບໍ່ຮູ້ນີ້ຢາກແຫຼະ. ແມ່ນເດ້ເນາະ. ໂອ້ ເສັດນີ້ ໄປເຫັນຢູ່ໃນປ່າເດ້ເນາະ ຄືຊິອັນນັ້ນເນາະ. ຖ້າໄປເຫັນໃນປ່ານີ້ ໂອ້ຍ ຢ້ານແລ່ນ. ມື້ນີ້ຄືມັນອ້ອນໄດ໋ນີ້ນະ ຄືແມວເນາະ ມັນອ້ອນຄືແມວນີ້ ແມວນີ້. ໜ້າເຫຼືອງ ນັ່ງໄວ້ ຄູ່ເລີຍ ໜ້າເຫຼືອງ. ສາທຸ. ມັນເຫັນພະ ມັນເຫັນພະບໍ່? ມັນເຫັນພະແລ້ວມັນໝອບ ເນາະ. ນຶກເຖິງຄຳ ຫາກະຮູ້ບໍ່ ອັນນັ້ນເນາະ ພໍ່ແມ່ຄູບາອາຈານເພິ່ນໄປທຸດົງໃນປ່ານີ້ ເພິ່ນໄປພໍ້ແບບນີ້ແຫຼະ ໄປພໍ້ເສືອ. ມານັ່ງໃຫ້ເດີ. ບາງອົງກໍລອດ ບາງອົງກໍບໍ່ລອດ. ເອົາຊີວິດເປັນເດີມພັນເດ້. ໂອ້ຍ ວ່າຊັ້ນ ຢ່າໄປຫຼົງມັນເນາະ. ເຫັນວ່າເສືອອ່ອນໜ້ອຍວ່າ ກໍບໍ່ລອດ. ບາງອົງກໍມັນໝອບນີ້ລະ ພ້ອມທີ່ຊິກະໂຈນໃສ່ກົດ. ບາດນີ້ຄູບາອາຈານວ່າ ເອົາ ຕາຍກໍຕາຍ ວ່າຊັ້ນ ເພິ່ນວ່າ ໃນເມື່ອມັນຊິຕາຍແລ້ວ ເຮົາຕາຍເພາະທຳດີກວ່າຊ້ຳເພາະເທີ. ເພິ່ນວ່າ ຕາຍກວ່າທຳດີກວ່າຊ້ຳເພາະເທີ ຕາຍຊະ ວ່າຊັ້ນ. ໃນຂະນະທີ່ສະຫຼະຊີວິດທີ່ຊິຕາຍແລ້ວ ເພິ່ນກໍເລີຍໄປເປີດກົດ. ໄປເປີດກົດ ກົດມັນຕີງນະ ມັນເດືອງດັບເດືອງດັບ ເສືອມັນຊິໝອບ ຊິກະໂຈນເຂົ້າໄປນະ. ມັນເຫັນກົດຕີງ ມັນເດືອງດັບເດືອງດັບ ແລ່ນໜີ. ເລີຍລອດຊີວິດມາ. ເພິ່ນກໍເລີຍເອົາເລື່ອງນີ້ມາເລົ່າໃຫ້ລູກສິດລູກຫາຟັງໃນອະນາຄົດຕໍ່ມາ. ຄືພໍ່ແມ່ຄູບາອາຈານລຸ້ນກ່ອນນີ້ ໂອ້ ຢູ່ເມືອງໄທນີ້ເພິ່ນໄປພໍ້ເສືອຫຼາຍ ເພິ່ນກໍຕັ້ງໃຈຟັງແທ້ເດ້ ເນາະ. ເພິ່ນກໍຕັ້ງໃຈຟັງນະ. ເປັນເສືອ ເປັນສັດ ກໍສາມາດເຮັດບຸນໄດ້ເດີ ແຕ່ວ່າບໍ່ສາມາດບັນລຸນິບພານໄດ້. ທີ່ເຮົາມາເກີດເປັນເສືອ ຍ້ອນເປັນເວນເປັນກຳ. ເຮົາມາເກີດເປັນສັດເດຍລະສານ ຍ້ອນເປັນເວນເປັນກຳ. ເບິດຈາກຊາດນີ້ແລ້ວ ແລະເຮົາເຮັດເອົາບຸນນະ. ເປັນເສືອກະເຮັດບຸນເຮັດກຸສົນໄດ້. ເມື່ອເພິ່ນເຮັດບຸນເຮັດກຸສົນກະອະນຸໂມທະນາສາທຸບຸນນຳເພິ່ນ. ບຸນນີ້ກະຊິເກີດຂຶ້ນເມື່ອເກີດຊາດໜ້າຊາດໃໝ່ ຕາຍຈາກອັດຕະພາບໃນຄວາມເປັນເສືອແລ້ວ ບໍ່ແນ່ອາດຊິເກີດເປັນມະນຸດກະໄດ້. ໃຫ້ຮັກສາສິນຫ້າໃຫ້ຄົບ, ຢ່າຂ້າສັດ, ຕັດຊີວິດ. ແຕ່ທີ່ຈິງແລ້ວກະຊິບໍ່ໄດ້ຂ້າດອກ ເພາະວ່າເຂົາຂ້າມາໃຫ້ເຮົາ, ເຮົາກະຖ້ານອນກິນເອົາຢ່າງດຽວເລີຍ. ແມ່ນເດ້ເນາະ. ແມ່ນເລີຍ. ກະຊິເປັນແບບນັ້ນແຫຼະ, ກະຊິເປັນແບບນັ້ນ. ດັ່ງນັ້ນ ຄັນເປັນເສືອກະສາມາດເຮັດບຸນເຮັດກຸສົນໄດ້ຄືກັນ. ເຮັດເອົາເດີ, ອີກບໍ່ກີ່ປີກະລົ້ມຫາຍຕາຍຈາກໄປແລ້ວ. ປ່ຽນອັດຕະພາບຈາກຄວາມເປັນເສືອ ກະຊິໄດ້ໄປເກີດເປັນຢ່າງອື່ນ. ແຕ່ເຮົາຄືກັນເດ້, ການໄດ້ເກີດເປັນສັດເດຍລະສານນະ ເຮົາກະໄດ້ເກີດມາວຽນວ່າຍຕາຍເກີດນີ້ ຈັກເກີດເປັນຫຍັງນຳແດ່. ເຄີຍເກີດມາເປັນເບິດທຸກຢ່າງ. ທີ່ແລ້ວສັດເດຍລະສານ ຫຼື ສັດທີ່ພວກເຮົາກິນນີ້ ລ້ວນແລ້ວມາແຕ່ການເປັນຄົນພານມາກ່ອນ, ພະພຸດທະເຈົ້າວ່າ. ທີ່ເຮົາກິນນະ ກິນເປັດ ກິນໄກ່ ກິນສັດອາຫານຕ່າງໆ ກະກິນຊຸມຮ່ວມຕາຍເກີດຕາຍເກີດຄືກັນ ດັ່ງດຽວກັນກັບເຮົາຫັ້ນແຫຼະ ຮ່ວມຢູ່ໃນວັດຕະສົງສານເດ້. ລ້ວນແລ້ວຊຸມນີ້ເຂົາເປັນຫຍັງຄືເກີດເປັນສັດເດຍລະສານບາດນີ້? ລ້ວນແລ້ວເກີດມາ ລ້ວນແລ້ວນີ້ເຂົາເຄີຍເປັນຄົນພານມາກ່ອນ. ຄົນພານໃດ໋ ບໍ່ຮູ້ຈັກສິນ ບໍ່ຮູ້ຈັກທຳ. ລ້ວນແລ້ວເປັນຄົນພານ. ອີ່ແມ່ແຊັດມາ. ເພິ່ນກໍຕັ້ງໃຈຟັງຢູ່ເດ້. ແມ່ນ. ເພິ່ນຕັ້ງໃຈຟັງຢູ່. ຫາຍາກເດ້ເສືອທີ່ຊິຕັ້ງໃຈຟັງ ສະແດງວ່າຈິດໃຈນີ້ອາດຊິຮັບຮູ້ລົດພະທຳມະເທດສະໜາກໍໄດ້ ເມື່ອເຂົ້າສູ່ຈິດສູ່ໃຈ. ຟັງເອົາເດີບາດນີ້ເສືອ ຕັ້ງໃຈຟັງກ່ອນ. ພະພຸດທະເຈົ້າເພິ່ນຕັດວ່າ ສັງສາລະວັດນີ້ບໍ່ມີທີ່ສິ້ນສຸດ, ບໍ່ມີເບື້ອງຕົ້ນ, ບໍ່ມີທ່າມກາງ. ເມື່ອເຫຼົ່າສັດຜູ້ມີອະວິດຊາເປັນເຄື່ອງກັ້ນ, ມີຕັນຫາເປັນເຄື່ອງຜູກ, ສັດເຫຼົ່ານັ້ນໄດ້ສະເຫວີຍທຸກ, ຄວາມເຜັດຮ້ອນ, ຄວາມພິນາດ, ໄດ້ເພີ່ມພູນປັດຕະພີທີ່ເປັນປ່າຊ້າຕະຫຼອດການລະນານ. ເໝືອນສັນນັ້ນ, ຄັນມີບຸກຄົນໜຶ່ງວຽນວ່າຍໄປມາຢູ່ຕະຫຼອດກັບໜຶ່ງ, ເຂົາເພິ່ງມີໂຄງກະດູກ, ລາງກະດູກ, ກອງກະດູກໃຫຍ່ສ່ຳພູເຂົາເວປຸລະນີ້. ຖ້າກອງກະດູກນັ້ນຈະເປັນຂອງທີ່ຈະລວມກັນໄດ້ ແລະ ກອງກະດູກທີ່ສະສົມໄວ້ແລ້ວນັ້ນກະບໍ່ເພິ່ງເບິດໄປ. ເພາະເຫດວ່າຫຍັງ? ເພາະເຫດວ່າສັງສາລະວັດນີ້ບໍ່ມີທີ່ສິ້ນສຸດ, ບໍ່ມີເບື້ອງຕົ້ນ, ບໍ່ມີທ່າມກາງ. ເພາະມີອະວິດຊາເປັນເຄື່ອງກັ້ນ, ມີຕັນຫາເປັນເຄື່ອງຜູກ, ສັດເຫຼົ່ານັ້ນໄດ້ສະເຫວີຍທຸກ, ຄວາມເຜັດຮ້ອນ, ຄວາມພິນາດ, ໄດ້ເພີ່ມພູນປັດຕະພີທີ່ເປັນປ່າຊ້າຕະຫຼອດການລະນານ ເໝືອນສັນນັ້ນ. ດັ່ງນັ້ນແລ້ວ ການວຽນວ່າຍຕາຍເກີດຍ້ອນມີອະວິດຊາເປັນເຄື່ອງກັ້ນ, ມີຕັນຫາເປັນເຄື່ອງຜູກ, ເຮົາກໍເລີຍວຽນວ່າຍຕາຍເກີດຢູ່ນີ້ບໍ່ຈົບບໍ່ສິ້ນຈັກເທື່ອ. ການເປັນສັດເດຍລະສານກໍສ້າງບຸນໄດ້ເດີ, ໃຫ້ຮັກສາສິນເດີ ຊາດນີ້ເຈົ້າ. ນັ້ນເດ ເພິ່ນຟັງຈົບກໍໄປເລີຍບາດ. ບໍ່ມີແຕ່ໂຕນີ້ ແຕ່ໂຕນັ້ນກໍຟັງ ຫັນໜ້າມາຕະຫຼອດໂຕນັ້ນ. ນັ່ງລົງ ນັ່ງລົງ. ໂອ້ ນັ່ງກໍນັ່ງອີກເດ້. ນັ່ງບໍ່? ໂອ້ ເອົາ ກິນຫຍ້າໄດ໋. ນັ້ນເດ ໂອ້ ເອົາອາລິດເປັນອາຫານບາດ. ເປັນຢູ່ບໍ່? ຜູ້ໃດຊິບໍລິຈາກນີ້ຫື? ບໍລິຈາກຊີວິດ ເດ້ ໝູເດ້ງນີ້ ເອົາໃຫ້ເອົາເລັບມື ເອົາໄດ້ໄຕເລີຍ ໃຫ້ໄດ້ໜິວ ເນາະ. ເອົາ ບາຍບາຍ ກັບກັນເດີ. ມາ ຂໍລູບຫົວແດ່ ຂໍລູບຫົວແດ່. ມີຫຼາຍໂຕນີ້ນີ້ ເສືອຢູ່ສວນສັດນະ ເພິ່ນກໍໄດ້ຖືກຕາມກົດໝາຍ ເພິ່ນກໍໄດ້ລ້ຽງຢູ່ນຳເທີນ. ໂອ້ ໂຕນີ້ເປັນຕາໂຫດເນາະເຖົ້າເນາະ. ໂອ້ ໂຕຫັ້ນນະ ພຸ້ນ ຄວາມໃຫຍ່ຈັກແມັດ ຖ້າລວມທັງຫາງນີ້ 2 ແມັດ 5 ບໍ່? ຕອນນັ້ນເຂົາເຈົ້າເປີດໃຫ້ເຂົ້າເລີຍ ເປີດຢູ່ ແຕ່ແບບ ມັນເຂົ້າ ເຂົາເຂົ້າໃຫ້ອາຫານຢູ່. ໂອ້ ຢາກບາຍຫົວເຈົ້າເດ້ ຂ້ອຍຢ້ານເຈົ້າສວບ ຢ້ານເຈົ້າສວບມື. ໂອ້ ຫົວ ເອົາໄມ້ຂ້ຽວບໍ່? ມີແຕ່ໂຕໃຫຍ່ໆ ໄປເຫັນໃນປ່າເດເນາະ. ຈະຊິແລ່ນໄປທາງໃດ? ໄປທຸດົງນີ້ ໂອ້ຍ ພໍແຮງເລີຍເນາະ. ຢ່າເວົ້າຊະລະ. ຄັນແມ່ນໄປທຸດົງໄປພໍ້ຈັ່ງຊີ້ ໄດ້ຍິນແຕ່ຕຳນານພໍ່ແມ່ຄູບາອາຈານທຸດົງນີ້ແຫຼະ ວ່າໄປພໍ້ເສືອ ເພິ່ນວ່າສ່ຳກັນກັບງົວລຸ້ນ ສ່ຳກັນຢູ່ວ່າກັບງົວ ງົວລຸ້ນເປັນບ່າວ. ປານນີ້ແຫຼະ. ແຕ່ລຸ້ນນີ້ແຫຼະນະ ງົວເປັນບ່າວ. ແມ່ນ ແຕ່ມັນບໍ່ສູງສ່ຳງົວຊື່ໆ. ໂອ້ ເປັນສາວນີ້ກໍສ່ຳພີ້ລະ. ເປັນຫຍັງ? ໃນຕຳນານນີ້ເພິ່ນບອກວ່າ ເວລາເສືອຊິມາກິນຄົນນີ້ ເວລານາຍຫ້າງເພິ່ນນັ່ງຢູ່ເທິງຫ້າງນີ້ ຈາກສຽງຈິ້ງຫຼີດ ສຽງ ເຂົາເອີ້ນວ່າສຽງລິງເລໄລ ເຂົາເອີ້ນ ກໍຄືສຽງຈິ້ງຫຼີດຮ້ອງ ຫຼືສັດປ່າຮ້ອງລະນົມລະນາດດັງກຳປະນັ້ນ. ເວລາເສືອເຂົ້າມານີ້ ສຽງມັນຊິງຽບເບິດປຶບເລີຍ ສຽງຫຍັງຊິບໍ່ໄດ້ຍິນ. ອີກບໍ່ດົນກໍຊິໄດ້ຍິນສຽງຢຽບໃບໄມ້ ແຄກ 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 ມາ. ອັນນີ້ເຂົາເອີ້ນວ່າເວລາເຈົ້າປ່າມານີ້ ສຽງສັດໃນປ່ານີ້ຊິງຽບເບິດທຸກຢ່າງ ຄືເຂົາເກງກົວ ເຂົາເກງກົວໜຶ່ງລະ ເກງກົວຫຍັງ? ຕອນເວລາມັນຄຳລາມ ຄຳລາມຮ້ອງອອກມາ ຫຼືເຈົ້າປ່າຮ້ອງນີ້ ໂອ້ຍ ສຽງຕ່າງໆນີ້ ເປັນນົກເປັນໜູບິນໜີແຊວຊະ ເຂົາຢ້ານ ຢ້ານເບິດນີ້ ຢ້ານເສືອນີ້ ອຳນາດຂອງເສືອ ພະລັງມັນສຽງຍິ່ງໃຫຍ່ປານນັ້ນໃດ໋. ວົນໄປວົນມາຢູ່ເນາະ. ໂອ້ ມັນຍ່ຽວ ຍ່ຽວອອກທາງຫຼັງ ຄືແມວເນາະ. ຍ່ຽວຈັ່ງຊີ້ເນາະ. ນີ້ ເພິ່ນນີ້ ຕົວນີ້ຕົວແມ່ຕິນີ້. ຕົວຜູ້ມັນຊິໂຫດກວ່າຕົວແມ່ເນາະ. ແມ່ນ ເບິ່ງດູ ປາດໂທ້. ມັນຄຳລາມ ຄືງົວເນາະ. ໂບ ໂບ ມັນກິນນ້ຳເດ້ນະ. ໄປຂຶ້ນຫຼັງມັນເດ້. ເຮີ້ຍ ໂອ້ ວາສະໜາໄດ້ເຫັນເສືອຈິງໆ. ຮະ ໂອ້ ອັນນີ້ອອກມານອນຢູ່ນອກເນາະ. ຮ້ອນບໍ່ລາວ? ອໍ ເຂົາຕັ້ງປ່ອຍອອກມາພີ້ໄດ້ຕົວນີ້ເດ. ເອົ້າ ເຂົາປ່ອຍອອກມາຈັ່ງໃດລະ? ອໍ ມັນມີສະລິງຢູ່ພຸ້ນ. ໂອ້ ຕົວນີ້ຄືໂຫດແທ້ ເຈົ້າຄືໂຫດແທ້. ໂອ້ ມານີ້ຍຸງ ເຈົ້າຄືໂຫດແທ້ນະ. ມານີ້ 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 ມາຟັງທຳ ຟັງພີ້. ຕົວນີ້ມັນໂຫດໂລດ ໃຫ້ມັນໂຫດລົງໄປ. ໂດດມາແລ້ວໄມ້ເຊັນຊັອກຕາຍ. ມາພີ້ໄວ້ ມາ ມາ ມາ. ເອົາພີ້ເລັວ. ເຂົາປ່ອຍໃຫ້ມັນມາປະສົມພັນກັນພີ້ດູ. ຕົວນັ້ນມັນມາຫາກັນໄດ້ສອງພໍ່. ພີ້ເລັວ ເຈົ້າຊິໄປໂຫດອີ່ຫຍັງ ດຽວເຂົາເບິ່ງຄືເດ້. ອໍ ດີໆ ລູກນ້ອຍມັນນະ. ລ້ຽງຕອນຊ່ຳນີ້ຊິ. ອໍ ສົມພໍເຂົາຈັ່ງມີຕຽງໃຫ້ເນາະ. ຕຽງເປັນຫຍັງ? ເດ້ ຕຽງໃຫ້ລູກນ້ອຍ ເດ້ຢູ່ພຸ້ນເດ້ ເປັນຕາແພງ. ຊຸມຄົນລ້ຽງກໍເກັ່ງເນາະ. ເຂົາໃຫ້ອາຫານມັນ ເຂົາເຂົ້າໄປໃນກົງເບິ່ງ. ພໍດີລະໂມຈິຂ້ອຍຕາຍ. ເອົາເວລາເຂົາຊິເອົາກົງມັນເດ້ຊະ ຍິງຢາສະຫຼົບບໍ່? ກໍຄືຊິແມ່ນນະ. ມານີ້ໄວ້ ມານີ້. ກຽມໂດດຂະໜາດໃດຫັ້ນ. ມັນເຫຼືອ ເຫຼືອ ຄັກແນ່ເບິ່ງນີ້ນະ. ເອົາລູກເສືອ ແຕ່ວ່າໂຕຫັ້ນຊິເບິ່ງແມ່ນມັນນອນລົງຄັກແນ່ເດ້ ໂຕຫັ້ນນະ. ໂຕໃຫຍ່ໆນະ ເບິ່ງຫັ້ນນະ. ບໍ່ອອກມາເລີຍ ອອກມາ. ເຫັນມັນເຫຼືອມັນອ່ອນເດ້ ລະວັງເດ້. ໄປພີ້ເລັວ ຄຶບໃສ່ເດ້. ແຕກແລ້ວ. ຢ່າ ຢ່າ ຢ່າເຮັດ ເບິ່ງ ຖ້າເບິ່ງມັນຊິເຮັດແນວໃດ. ຄຸນນະ ສັ່ນໃສ່ລະ. ຢ່າໄດ້ລາວ ນອນໂກນນະນີ້ລາວ ນອນໂກນນະນີ້ລາວ. ໄປຫາມັນເອົາສາວແຍ່ຕົວນີ້. ມັນເຫຼືອຕິບໍ່ຫັ້ນນະ? ໂອ້ ໂຕພຸ້ນນະ ງາມເນາະ. ໂຕລູກເສືອນະ ໂດ ໂດ ເດ້ ເດ້ ແລ່ນງອກໆໄປງອກໆມາຢູ່. ໂອ້ ໄດ້ສອງໂຕເດ້ຫັ້ນນະ. ແມ່ນ ສອງໂຕ ອອກມາຈາກບ້ານນີ້ດູ. ມັນສ່ຳກັບໝານ້ອຍ. ໂອ້ ໝານ້ອຍໃຫຍ່ໆປານນັ້ນ. ໂຕນີ້ແມ່ມັນໄດ໋ເດນີ້ ມັນ ຢ່າແມ່ນມັນຫວງລູກມັນຫັ້ນນະ. ໂຕນີ້ແມ່ບໍ່ນີ້? ເບິ່ງດິ ມັນມີນົມຢູ່ ມັນຕຸ້ຍມີນົມ. ເຮັດຫຍັງມັນໂຕ ແມ່ຢູ່ໃນ ລູກມັນຢູ່ໃນເດ້ ມັນຫວງລູກມັນກໍເລີຍ ອ້ອນຄືແມວນີ້ມັນກໍ ເຮັດອ້ອນໃຫ້ເຮົາເຂົ້າຫາ. ຄືສຽງທໍ່ລົດມັນເລີຍຫຼຸດ. ອໍ ລູບຫົວມັນ ລູບຫົວມັນ. ມາ ມາພີ້ເລັວ. ລູກມັນສອງໂຕຢູ່ໃນ. ມາພີ້ເລັວ. ລົດມັນດອງຄືຕົວໝາ. ມັນວ່າ ໄປຟັງເລື່ອງອັນນັ້ນເດີ ກັບໄປຟັງເລື່ອງສົບລໍ້ເສືອສະໝິງ. ໂອ້ ໂຫດແທ້ວະ. ທຳເປັນໂຫດ ແຕ່ຊັ້ນດັນຕະຫຼົກ. ມັນຕັ້ງເປັນຊີວິດຂອງມັນມັ້ງ ມັນຄຳລາມໃສ່ ເຮີໆໆ ແມ່ນຢູ່ບໍ່? ມັນຫວງເດ້ ມັນມີລູກເດ້ ມັນມີລູກກ່ອນ. ລຸກມາແລ້ວ. ຫາເຄີຍຍິນສຽງ ສຽງເສືອຮ້ອງ ມັນເປັນແນວນີ້. ອ້າຍ ຢາກໃຫ້ລູກເສືອຈັກບາດນີ້. ໂອ້ຍ ສົມພໍເນາະ ອັນນີ້ ແມ່ນເດ້ ຢູ່ໃນຄລິບໃນຫຍັງເສືອຮ້ອງແບບນີ້. ເສືອສັງຟ້າຫັ້ນນະ. ສີນະແມ່. ບໍ່ ມັນປີນໄດ້ເນາະ. ມັນເຮັດໃຫ້ເຮົາຢ້ານເດ້. ມີລູກມັນປີນຢູ່ບໍ່? ປີນອອກມາໄດ້ແລ້ວພໍແຮງເດ້. ໂອ້ຍ ເລືອກເອົາເດີ ຜູ້ໃດກໍ ອົາຜູ້ໃດເປັນຕະກີ້. ໂອ້ຍ ເອີຍ ຢ່າ ຢ່າ ຢ່າໃຫ້ມັນໄດ້ເຮັດ ຈັງຫວະ ຈັ່ງຊີ້ ໄດ້ຍິນແຕ່ຕຳນານພໍ່ແມ່ຄູບາອາຈານທຸດົງນີ້ແຫຼະ ວ່າໄປພໍ້ເສືອ ເພິ່ນວ່າສ່ຳກັນກັບງົວລຸ້ນ ສ່ຳກັນຢູ່ກັບງົວ ງົວລຸ້ນເປັນບ່າວ. ປານນີ້ແຫຼະ. ກໍຊິລຸ້ນນີ້ແຫຼະນະ ງົວເປັນບ່າວ. ແມ່ນ ແຕ່ມັນບໍ່ສູງສ່ຳງົວຊື່ໆ. ໂອ້ ເປັນສາວນີ້ກໍສ່ຳພີ້ລະ. ເວລາໃນຕຳນານນີ້ເພິ່ນບອກວ່າ ເວລາເສືອຊິມາກິນຄົນນີ້ ເວລານາຍຫ້າງເພິ່ນນັ່ງຢູ່ເທິງຫ້າງນີ້ ຈາກສຽງຈິ້ງຫຼີດ ສຽງເຂົາເອີ້ນວ່າສຽງລິງເລໄລ ເຂົາເອີ້ນ ກໍຄືສຽງຈິ້ງຫຼີດຮ້ອງ ຫຼືສັດປ່າຮ້ອງລະນົມລະນາດດັງກຳປະນັນ. ເວລາເສືອເຂົ້າມານີ້ ສຽງມັນຊິງຽບເບິດປຶບເລີຍ ສຽງຫຍັງຊິບໍ່ໄດ້ຍິນ. ອີກບໍ່ດົນກໍຊິໄດ້ຍິນສຽງຢຽບໃບໄມ້ ແຄກ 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 ແຄກມາ. ອັນນີ້ເຂົາເອີ້ນວ່າເວລາເຈົ້າປ່າມານີ້ ສຽງສັດໃນປ່ານີ້ຊິງຽບເບິດທຸກຢ່າງ ຄືເຂົາເກງກົວ ເຂົາເກງກົວໜຶ່ງລະ ເກງກົວຫຍັງ? ຕອນເວລາມັນຄຳລາມ ຄຳລາມຮ້ອງອອກມາ ຫຼືເຈົ້າປ່າຮ້ອງນີ້ ໂອ້ຍ ສຽງຕ່າງໆນີ້ ເປັນນົກເປັນໜູບິນໜີແຊວຊາ ເຂົາຢ້ານ ຢ້ານເບິດນີ້ ຢ້ານເສືອນີ້ ອຳນາດຂອງເສືອ ພະລັງມັນສຽງຍິ່ງໃຫຍ່ປານນັ້ນໃດ໋. ວົນໄປວົນມາຢູ່ເນາະ. ໂອ້ ມັນຍ່ຽວ ຍ່ຽວອອກທາງຫຼັງ ຄືແມວເນາະ. ໂອ້ ຍ່ຽວຈັ່ງຊີ້ເນາະ. ນີ້ ເພິ່ນນີ້ ຕົວນີ້ຕົວແມ່ຕິນີ້. ຕົວຜູ້ມັນຊິໂຫດກວ່າຕົວແມ່ນະ. ແມ່ນ ເບິ່ງດູ ປາດໂທ້. ມັນຄຳລາມ ຄືງົວເນາະ. ໂບ ໂບ ມັນກິນນ້ຳເດ້ນະ. ໄປຂຶ້ນຫຼັງມັນເດ້. ໄປ. ໂອ້ ວາສະໜາໄດ້ເຫັນເສືອປີ ຮະ ໂອ້ ອັນນີ້ອອກມານອນຢູ່ນອກເນາະ. ຮ້ອນບໍ່ລາວ? ອໍ ເຂົາຕ້ອງປ່ອຍອອກມາພີ້ໄດ້ຕົວນີ້ດິ. ເອົາ ເຂົາປ່ອຍອອກມາຈັ່ງໃດລະ? ອໍ ມັນມີສະລິງຢູ່ພຸ້ນ. ໂອ້ ຕົວນີ້ຄືໂຫດແທ້ ເຈົ້າຄືໂຫດແທ້. ໂອ້ ມານີ້ຍຸງ ເຈົ້າຄືໂຫດແທ້. ມາພີ້ໄວ້ ມາ ມາ ມາ. ເອົາພີ້ເລັວ. ເຂົາປ່ອຍໃຫ້ມັນມາປະສົມພັນກັນຕິ ຕົວນັ້ນມັນມາຫາກັນໄດ້ສອງພໍ່. ພີ້ເລັວ ເຈົ້າພີ້ ເຈົ້າຊິໄປໂຫດອີ່ຫຍັງ? ເຂົາເບິ່ງຄືເດ້. ອໍ ດີໆ ລູກນ້ອຍມັນນະ. ອໍ ສົມພໍເຂົາຈັ່ງມີຕຽງໃຫ້ເນາະ. ຕຽງເປັນຫຍັງ? ດີ ຕຽງໃຫ້ລູກນ້ອຍ ໄດ້ຢູ່ ພຸ້ນເດ້ ເປັນຕາແພງ. ຊຸມຄົນລ້ຽງກໍເກັ່ງເນາະ. ເຂົາໃຫ້ອາຫານມັນ ເຂົາເຂົ້າໄປໃນກົງເບິ່ງ. ພໍດີລະໂມຈິເຂົາຕາຍ. ເອົາ ເວລາເຂົາຊິເອົາກົງມັນເດຊະ ເຮັດຈັກ ຢາສະຫຼົບບໍ່? ກໍຄືຊິແມ່ນນະ. ມານີ້ໄວ້ ມານີ້. ກຽມໂດດຂະໜາດໄດ້ຫັ້ນ. ມັນເຫຼືອ ເຫຼືອ. ແມ່ເບິ່ງນີ້ນະ. ເອົາລູກເສືອຢາກ ແຕ່ວ່າໂຕຫັ້ນຊິເບິ່ງແມ່ນມັນນອນລົງຄັກແນ່ເດ້ ໂຕຫັ້ນນະ. ໂຕໃຫຍ່ໆນະ ເບິ່ງຫັ້ນນະ. ອອກມາເລີຍ ອອກມາ. ເດ ມັນເຫຼືອມັນອ່ອນເດ້ ລະວັງເດ້. ເອົາພີ້ເລັວ. ຄຶບໃສ່ເດ້. ແຕກແລ້ວ. ຢ່າ ຢ່າ ເບິ່ງ ງົວລຸ້ນເນາະ. ຖ້າເບິ່ງມັນຊິເຮັດແນວໃດ. ຄຸນນະ ສັ່ນໃສ່ລະ. ຄຸນນະ. ຢ່າໄດ້ລາວ. ນອນໂກນແລ້ວນີ້ລາວ. ນອນໂກນແລ້ວນີ້ວະ. ໄປຫາແມ່ສາວ ແຍ່ຕົວນີ້. ມັນເຫຼືອຕິບໍ່ຫັ້ນນະ? ໂອ້ ໂຕພຸ້ນນະ ງາມເນາະ. ໂຕລູກເສືອນະ ໂດ ໂດ ເດ້ ແລ່ນເງືອກໆໄປເງືອກໆມາຢູ່. ໂອ້ ໄດ້ສອງໂຕເດ້ຫັ້ນນະ. ແມ່ນ ສອງໂຕ ອອກມາຈາກບ້ານນີ້ດູ. ມັນສ່ຳກັບໝານ້ອຍ. ໂອ້ ໝານ້ອຍໃຫຍ່ໆປານນັ້ນ. ຄືເກົ່າແຫຼະ. ໄປແລ້ວ ໄປແລ້ວ. ໂຕນີ້ແມ່ມັນໄດ໋ນີ້ ມັນຢ້ານແມ່ນມັນຫວງລູກມັນຫັ້ນນະ. ໂຕນີ້ແມ່ບໍ່ນີ້? ເບິ່ງດິ ມັນມີນົມຢູ່ ມັນຕຸ້ຍມີນົມ. ເຮັດຫຍັງມັນໂຕ ແມ່ຢູ່ໃນ ລູກມັນຢູ່ໃນເດ້ ມັນຫວງລູກມັນກໍເລີຍ ອ່ອນຄືແມວນີ້ມັນກໍ ເຮັດອ່ອນໃຫ້ເຮົາເຂົ້າຫາ. ຄືສຽງທໍ່ລົດມັນເລີຍຫຼຸດ. ອໍ ຫົວມັນ ລູບຫົວມັນ ມາພີ້ແລ້ວ ລູກມັນສອງໂຕຢູ່ໃນ ມາພີ້ແລ້ວ. ລົດມັນດອງຄືຕົວໝາ ມັນວ່າ ໄປຟັງເລື່ອງອັນນັ້ນເດີ ກັບໄປຟັງເລື່ອງສົບລໍ້ເສືອສະໝິງ. ໂອ້ ໂຫດແທ້ວະ. ທຳເປັນໂຫດ ແຕ່ຊັ້ນດັນຕະຫຼົກ. ມັນຕັ້ງເປັນຊີວິດຂອງມັນມັ້ງ ມັນຄຳລາມໃສ່ ເຮີໆໆ ແມ່ນຢູ່ບໍ່? ມັນຫວງເດ້ ມັນມີລູກເດ້ ມັນມີລູກກ່ອນ. ລຸກມາແລ້ວ. ຫາເຄີຍຍິນສຽງເສືອຮ້ອງ ມັນເປັນຍັງ ໂອ້ຍ ຢາກໃຫ້ລູກເສືອຈັກບາດໜຶ່ງ. ໂອ້ຍ ສົມພໍເນາະ ແມ່ນເດ້ ຢູ່ໃນຄລິບໃນຫຍັງເສືອຮ້ອງແບບນີ້ແຫຼະ. ເສືອສອງຟ້າຫັ້ນນະ. ສີນະແມ່ ບອກມັນປີນໄດ້ເນາະ. ມັນເຮັດໃຫ້ເຮົາຢ້ານເດ້. ມີລູກມັນປີນ ປີນອອກມາໄດ້ແລ້ວພໍແຮງເດ້. ໂອ້ຍ ເລືອກເອົາເດີ ຜູ້ໃດກໍເລືອກເອົາ ຜູ້ໃດເປັນຕາ ໂອ້ຍ ໂອ້ຍ. ຢ່າ ຢ່າ ຢ່າໃຫ້ມັນໄດ້ເຮັດ ຈັງຫວະ. ເອົາໃໝ່ເລີຍ. ວາສະໜາຜູ້ຂ້າເກີດມາໄດ້ບາຍເສືອ. ແມວ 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 ໃຫ້ບາຍນີ້ເດີ ໃຫ້ລູບຫົວນະ ເອົາຫົວມາພີ້. ໂອ້ຍ ເອົາຫົວມາໃຫ້ລູບນະ. ໂອ້ ເຈົ້າຈະແມ່ນຮູ້ເນາະ. ຢາກຟັງທຳບໍ່ໂຕນີ້? ໂອ້ ໂຕນັ້ນຄຳລາມນະ. ຄັກເນາະ. ໂອ້ ໂຕນັ້ນ ຢູ່ນີ້ມີເປັນ 10 ເປັນ 20 ພຸ້ນເດ້ເນາະ. ເປັນ 20 ພຸ້ນແລ້ວເນາະ. 20 ພຸ້ນແລ້ວນີ້. ຫຼາຍກະດໍ້. ບາງໂຕກໍຮ້ອງວໍໆຢູ່ ມັນຢາກກິນຄົນບໍ່? ນ້ອຍ ແຕ່ມັນແຮງກະດູກ ມັນຢາກກິນຄົນກໍບໍ່ຈັກເລີຍ. ໂອ້ ໂຕນີ້ຮູ້ ມີໂຕນີ້ແຫຼະຮູ້ກວ່າໝູ່. ມັນໃຫ້ບາຍ. ອາ ນວດເສືອບໍ່ເຂົາວ່າ? ມັນຮູ້ບໍ່ວ່າເຮົາບາຍນີ້? ກໍຊິຮູ້ເດ້. ຮູ້ຢູ່ເດ້ເນາະ ເຮົາບາຍແຮງປານນີ້. ມັນຄັນຕິ. ໂຕຫຍັງກໍ ມັນຈັບອັນເສືອບໍ່ ອັນເຫັນຢູ່ອັນຫຍັງກໍ ຢູ່ໃສ? ສວນສັດນະ ມັນງັບມືອັນ ໂຕອັນລົວລິງ ໂຕຫຍັງວະ?